ສະໜອງໄຟໃຫ້ພໍ, ບໍລິການໄວດ້ວຍຄວາມປອດໄພ, ຊົມໃຊ້ໃຫ້ເກີດຜົນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການໄຟຟ້າລາວເພື່ອການພັດທະນາ, ຮັບໜ້າທີ່ດຳເນີນລາຍການໂດຍຂ້າພະເຈົ້າ ສົມພາພອນ ສຸວັນນາມ. ລາຍການໄຟຟ້າລາວເພື່ອການພັດທະນາແມ່ນລາຍການໜຶ່ງທີ່ຈະນຳສະເໜີຂໍ້ມູນຂ່າວສານ ແລະ ການເຄື່ອນໄຫວບັນດາວຽກງານຕ່າງໆຂອງລັດວິສາຫະກິດໄຟຟ້າລາວ ແລະ ນອກຈາກນັ້ນແລ້ວກໍຍັງຈະນຳສະເໜີເປັນສາລະຄວາມຮູ້ກ່ຽວກັບການຊົມໃຊ້ໄຟຟ້າ. ເຊິ່ງໃນມື້ນີ້ລາຍການຂອງພວກເຮົາກໍມີຂໍ້ມູນຂ່າວສານຫຼາກຫຼາຍຂ່າວທີ່ໜ້າສົນໃຈ ທີ່ຈະມານຳສະເໜີໃຫ້ກັບບັນດາທ່ານໄດ້ຕິດຕາມຮັບຊົມ. ມາເລີ່ມທີ່ພະແນກຄຸ້ມຄອງລະບົບສົ່ງໄຟຟ້າແຂວງຫົວພັນ ສ້ອມແປງປ່ຽນຖ່າຍດອກກັນໄຟລະບົບແຮງດັນ 115 ກິໂລໂວນ. ເພື່ອເປັນການຮັບປະກັນການຮັບສົ່ງພະລັງງານໄຟຟ້າໃຫ້ມີຄວາມສະຖຽນລະພາບ, ລະບົບໄຟຟ້າທີ່ມີຄວາມໝັ້ນຄົງໄດ້ມາດຕະຖານ, ທັງຮັບປະກັນຄວາມປອດໄພຕໍ່ຊີວິດ, ຊັບສິນຂອງປະຊາຊົນ, ການບຳລຸງຮັກສາສ້ອມແປງອຸປະກອນໄຟຟ້າຈຶ່ງຕ້ອງມີຄວາມສຳຄັນ. ໃນວັນທີ 7 ມັງກອນ 2020 ລະບົບສົ່ງໄຟຟ້າພາກເໜືອ, ພະແນກຄຸ້ມຄອງລະບົບສົ່ງໄຟຟ້າແຂວງຫົວພັນ ຈຶ່ງໄດ້ລົງຕິດຕາມກວດກາທາງແລວສາຍສົ່ງປະຈຳປີ 2020 ຂອງລະບົບໄຟຟ້າແຮງດັນ 115 ກິໂລໂວນ ຊຳເໜືອຫາໂພນສະຫວັນ. ໃນນັ້ນໄດ້ພົບເຫັນດອກໄຟແຕກຢູ່ເສົານຳເບີ 159 ແລະ 164. ມາໃນວັນທີ 13 ມັງກອນ 2020 ພະແນກຄຸ້ມຄອງລະບົບສົ່ງໄຟຟ້າແຂວງຫົວພັນ ໄດ້ລົງແກ້ໄຂປ່ຽນຖ່າຍ ໂດຍການນຳພາຂອງທ່ານ ພູໄຊ ກົງປາລີ ຫົວໜ້າພະແນກຄຸ້ມຄອງລະບົບສົ່ງໄຟຟ້າແຂວງຫົວພັນ ພ້ອມພະນັກງານ ແລະ ວິຊາການ 10 ທ່ານ. ການລົງສ້ອມແປງ ແລະ ປ່ຽນຖ່າຍ ແມ່ນໄດ້ສົມທົບກັບສູນບັນຊາລະບົບແຫ່ງຊາດ NCC ເພື່ອມອດໄຟຢູ່ທີ່ສະຖານີໄຟຟ້ານາແຂກ ແລະ ສະຖານີໄຟຟ້າໂພນສະຫວັນ. ຫຼັງຈາກນັ້ນກໍໄດ້ພາກັນປ່ຽນດອກກັນໄຟແຕກຢູ່ເສົານຳເບີ 159 ຈຳນວນສອງດອກ ເຟສ C ແລະ ເສົາເບີ 164 ຈຳນວນສອງດອກ ເຟສ A. ເຊິ່ງການປ່ຽນຖ່າຍຕົວຈິງແມ່ນໃຊ້ເວລາ 4 ຊົ່ວໂມງກໍສຳເລັດ ແລະ ສາມາດສົ່ງໄຟຟ້າໄດ້ເປັນປົກກະຕິ. ແລະ ທີ່ຜ່ານໄປນັ້ນກໍເປັນການປ່ຽນດອກກັນໄຟລະບົບ 115 ກິໂລໂວນ ຂອງລັດວິສາຫະກິດໄຟຟ້າລາວ ສາຂາແຂວງຫົວພັນ. ມາທີ່ພະນັກງານລັດຖະກອນລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ໄດ້ຍົກລະດັບຄວາມຮູ້ວິຊາການດ້ານສະເພາະ ກໍຄືການຕິດຕັ້ງການນຳໃຊ້ CBAC Auto 0.4 ກິໂລໂວນ Real Loser. ໃນວັນທີ 13 ມັງກອນ 2020 ທີ່ຜ່ານມາ, ຢູ່ທີ່ຫ້ອງປະຊຸມໃຫຍ່ ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ໄດ້ຈັດກອງປະຊຸມຝຶກອົບຮົມການຕິດຕັ້ງການນຳໃຊ້ CBAC Auto 0.4 ກິໂລໂວນ Real Loser ໂດຍການເປັນປະທານຂອງທ່ານ ສິງຄຳ ເລີງຮ່ວມເສືອງ ຮອງຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ, ມີຄູອາຈານມາຈາກສູນຝຶກໄຟຟ້າລາວ ແລະ ນັກຝຶກອົບຮົມຈາກສາຂາ ສູນບໍລິການໄຟຟ້າເມືອງ ເຂົ້າຮ່ວມຈຳນວນ 30 ຄົນ. ໃນກອງປະຊຸມ, ທ່ານ ສິງຄຳ ເລີງຮ່ວມເສືອງ ໄດ້ກ່າວວ່າ ການເປີດຝຶກອົບຮົມແມ່ນມີຄວາມສຳຄັນຫຼາຍ ເພື່ອເປັນການຍົກລະດັບຄວາມຮູ້ດ້ານວິຊາການອັນສະເພາະໃຫ້ກັບພະນັກງານວິຊາການ ໃຫ້ທຸກທ່ານຕັ້ງໃຈເພື່ອນຳເອົາຄວາມຮູ້ທີ່ໄດ້ມາ ນຳໄປຜັນຂະຫຍາຍໃຫ້ມີປະສິດທິຜົນ ແລະ ຖືກຕ້ອງປອດໄພຕາມເຕັກນິກໂດຍສະເພາະ ເພື່ອເປັນການຍົກລະດັບຄວາມຮູ້ຄວາມສາມາດຄວາມຊຳນານ ກ່ຽວກັບການຕິດຕັ້ງ, ການກວດກາ, ການຄຸ້ມຄອງບັນດາອຸປະກອນປ້ອງກັນ ເປັນຕົ້ນແມ່ນ Real Loser, LBS ແລະ C-Bank. ການຝຶກອົບຮົມແມ່ນນັກຝຶກອົບຮົມຈະໄດ້ຮຽນຮູ້ພາກທິດສະດີ ແລະ ພາກປະຕິບັດຕົວຈິງກັບພາກສະໜາມ ເພື່ອໃຫ້ນັກຝຶກອົບຮົມໄດ້ທົດສອບກັບອຸປະກອນໂດຍກົງ ແລະ ການຝຶກອົບຮົມແມ່ນຈະໃຊ້ເວລາ 3 ວັນຈຶ່ງສຳເລັດ. ທ່ານຜູ້ຊົມທີ່ເຄົາລົບ, ແລະ ທີ່ຜ່ານໄປນັ້ນກໍເປັນການຝຶກອົບຮົມກ່ຽວກັບດ້ານວຽກງານວິຊາສະເພາະຂອງພະນັກງານລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ. ມາທີ່ລັດວິສາຫະກິດໄຟຟ້າລາວໄດ້ລົງເຜີຍແຜ່ໄຟຟ້າຢູ່ທີ່ໂຮງຮຽນ ມ.ປາຍມິດຕະພາບວຽງຈັນ ໂຮຈິມິນ. ໃນວັນທີ 16 ມັງກອນ 2020 ທີ່ຜ່ານມາ, ຢູ່ທີ່ໂຮງຮຽນມັດທະຍົມສົມບູນສີໂຄດ ນະຄອນຫຼວງວຽງຈັນ ໄດ້ມີພິທີໂຄສະນາປະຊາສຳພັນການນຳໃຊ້ໄຟຟ້າ, ມີທ່ານ ບຸນຈັນ ສີສຸກ ຜູ້ອຳນວຍການໂຮງຮຽນ, ມີສູນກາງຊາວໜຸ່ມຮາກຖານ, ຊາວໜຸ່ມຮາກຖານກະຊວງພະລັງງານ ແລະ ບໍ່ແຮ່ ພ້ອມຄູອາຈານ ແລະ ນ້ອງນັກຮຽນ 200 ກວ່າຄົນເຂົ້າຮ່ວມຮັບຟັງ. ໃນ ໃນພິທີ ຫ້ອງການຫຼຸດຜ່ອນພະລັງງານຕົກເຮ່ຍ ຫຼື DSM ຫ້ອງການເຕັກນິກຄວາມປອດໄພ ໄດ້ເຜີຍແຜ່ປະກອບດ້ວຍ ການນຳໃຊ້ໄຟຟ້າໃນນະຄອນຫຼວງວຽງຈັນ, ການຊົມໃຊ້ພະລັງງານໄຟຟ້າທີ່ພາໃຫ້ສິ້ນເປືອງ, ການນຳໃຊ້ເຄື່ອງໃຊ້ໄຟຟ້າໃຫ້ຖືກວິທີ, ການນຳໃຊ້ໄຟຟ້າແບບປະຢັດຕາມຕຶກອາຄານ, ການຊົມໃຊ້ໄຟຟ້າໃຫ້ປອດໄພ ແລະ ການທົດລອງການນຳໃຊ້ຕົວຈິງຂອງອຸປະກອນໄຟຟ້າແຕ່ລະປະເພດ. ຈຸດປະສົງຫຼັກກໍເພື່ອໃຫ້ຄູອາຈານ ແລະ ນ້ອງນັກຮຽນຊາວໜຸ່ມໄວໜຸ່ມທີ່ເປັນອະນາຄົດຂອງຊາດ ເຂົ້າໃຈແຈ້ງ ແລະ ສາມາດນຳເອົາໄປຈັດຕັ້ງປະຕິບັດຕາມຫ້ອງການຕົວຈິງ, ຫ້ອງຮຽນ, ພາຍໃນຄອບຄົວ ເພື່ອເຮັດໃຫ້ການນຳໃຊ້ໄຟຟ້າເຮັດແນວໃດໃຫ້ເກີດຜົນປະໂຫຍດສູງສຸດຕໍ່ກັບຜູ້ຊົມໃຊ້ໄຟຟ້າ ແລະ ພິທີກໍໄດ້ປິດລົງໃນເວລາ 16 ໂມງ 00. ແລະ ທີ່ຜ່ານໄປນັ້ນກໍເປັນການລົງເຜີຍແຜ່ການນຳໃຊ້ໄຟຟ້າຢູ່ທີ່ໂຮງຮຽນມິດຕະພາບວຽງຈັນຮ່າໂນ້ຍ ຂອງລັດວິສາຫະກິດໄຟຟ້າລາວ. ມາທີ່ລັດວິສາຫະກິດໄຟຟ້າລາວ ສາຂາແຂວງຈຳປາສັກ ຕິດຕັ້ງຈັກປັ່ນໄຟສຳຮອງເພື່ອຮັບໃຊ້ໃນກອງປະຊຸມໃຫຍ່ຂອງອົງຄະນະພັກເມືອງຊະນະສົມບູນ. ໃນວັນທີ 15 ມັງກອນ 2020 ທີ່ຜ່ານມາ ຢູ່ທີ່ສະໂມສອນຂອງເມືອງຊະນະສົມບູນ, ພະແນກຄຸ້ມຄອງຕາຂ່າຍຈຳໜ່າຍ ສົມທົບກັບສູນບໍລິການໄຟຟ້າເມືອງຊະນະສົມບູນ ໄດ້ອອກຕິດຕັ້ງຈັກປັ່ນໄຟຟ້າສຳຮອງ ເພື່ອຮັບໃຊ້ໃນກອງປະຊຸມໃຫຍ່ອົງຄະນະພັກເມືອງຊະນະສົມບູນຄັ້ງທີ 8 ທີ່ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 16 ຫາ 17 ມັງກອນ 2020 ໂດຍພາຍໃຕ້ການຊີ້ນຳນຳພາຢ່າງໃກ້ຊິດຈາກຄະນະພັກ, ຄະນະສາຂາ ລັດວິສາຫະກິດໄຟຟ້າລາວ ສາຂາແຂວງຈຳປາສັກ ເພື່ອເປັນການຮັບປະກັນການສະໜອງພະລັງງານໄຟຟ້າຮັບໃຊ້ກອງປະຊຸມ, ໂດຍລັດວິສາຫະກິດໄຟຟ້າລາວ ສາຂາແຂວງຈຳປາສັກ ສົມທົບກັບພະແນກຄຸ້ມຄອງຕາຂ່າຍຈຳໜ່າຍ ແລະ ສູນບໍລິການໄຟຟ້າເມືອງຊະນະສົມບູນ ເປັນຜູ້ຈັດຕັ້ງປະຕິບັດ. ໜ້າວຽກໄດ້ຕິດຕັ້ງຈັກປັ່ນໄຟຟ້າສຳຮອງຂະໜາດ 400 ກິໂລໂວນອຳແປ ຈຳນວນໜຶ່ງໜ່ວຍ. ພ້ອມນັ້ນຍັງໄດ້ກວດກາລະບົບຕາຂ່າຍໄຟຟ້າແຮງຕ່ຳ 0.4 ກິໂລໂວນຫຼາຍຈຸດ ແລະ ທັງໄດ້ແຕ່ງຕັ້ງພະນັກງານວິຊາການຮັບຜິດຊອບເຝົ້າລະວັງ, ຄອຍບໍລິການສະໜອງໄຟຟ້າໃຫ້ພຽງພໍ, ພ້ອມທັງຮັບປະກັນບໍ່ໃຫ້ມີໄຟດັບໄຟມອດໃນໄລຍະຂອງການດຳເນີນກອງປະຊຸມ. ແລະ ທີ່ຜ່ານໄປນັ້ນກໍເປັນການຕິດຕັ້ງຈັກປັ່ນໄຟສຳຮອງ ເພື່ອຮັບໃຊ້ໃນກອງປະຊຸມອົງຄະນະພັກເມືອງຊະນະສົມບູນ. ມາປິດທ້າຍກັນທີ່ລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ແລະ ສາຂາແຂວງວຽງຈັນ ແລກປ່ຽນບົດຮຽນເຊິ່ງກັນແລະກັນ. ໃນລະຫວ່າງວັນທີ 15 ຫາ 16 ມັງກອນ 2020 ທ່ານ ສັກດາວັນ ສາຍນໍລາດ ຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ແລະ ທ່ານ ຈຳປາທອງ ວົງເດືອນ ຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງວຽງຈັນ ໄດ້ເປັນປະທານຮ່ວມໃນກອງປະຊຸມແລກປ່ຽນບົດຮຽນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ໄດ້ທັດສະນະສຶກສາຢູ່ທີ່ແຂວງບໍລິຄຳໄຊ ເພື່ອເປັນການຮັດແໜ້ນຄວາມສາມັກຄີພາຍໃນລະຫວ່າງສອງສາຂາ, ໂດຍສະເພາະແມ່ນບັນດາພະນັກງານການນຳຂອງແຕ່ລະພະແນກ, ຕະຫຼອດຮອດວິຊາການຂັ້ນຕ່າງໆ ພາຍໃນລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ແລະ ລັດວິສາຫະກິດໄຟຟ້າລາວ ສາຂາແຂວງວຽງຈັນ ໄດ້ສຶກສາຮຽນຮູ້ ແລະ ຮ່ວມກັນຖອດຖອນບົດຮຽນເຊິ່ງກັນແລະກັນ, ໂດຍສະເພາະແມ່ນການແບ່ງປັນຄວາມຮູ້ປະສົບການໃນການຈັດຕັ້ງປະຕິບັດວຽກງານວິຊາສະເພາະຂອງທັງສອງພາກສ່ວນ, ອັນໃດທີ່ສາມາດປະຕິບັດໄດ້ດີ ແລະ ໄດ້ຮັບຜົນໃນການບໍລິຫານອົງກອນເວົ້າລວມ, ເວົ້າສະເພາະກໍແມ່ນການບໍລິຫານວຽກງານຕ່າງໆພາຍໃນສາຂາ, ໂດຍສະເພາະສາມໜ້າວຽກງານຫຼັກຄື ວຽກງານຫຼຸດຜ່ອນພະລັງງານຕົກເຮ່ຍ, ວຽກງານເກັບກູ້ໜີ້ສິນຄ່າໄຟຟ້າ ແລະ ວຽກງານການບໍລິການລູກຄ້າ. ທ່ານຜູ້ຊົມທີ່ເຄົາລົບ ແລະ ທີ່ຜ່ານໄປນັ້ນກໍເປັນການແລກປ່ຽນບົດຮຽນເຊິ່ງກັນແລະກັນ ລະຫວ່າງລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ແລະ ລັດວິສາຫະກິດໄຟຟ້າລາວ ສາຂາແຂວງວຽງຈັນ. ຈາກນີ້ໄປ ໄປພັກກັນກ່ອນ ແລ້ວອີກຈັກໜ່ອຍກັບມາຕິດຕາມຮັບຊົມການນຳສະເໜີສະກຸບຂ່າວ. ໃນຊ່ວງຫົວຄ່ຳ, ຫຼາຍຄົນກຳລັງເດີນທາງກັບບ້ານ, ແຕ່ງຢູ່ຄົວກິນຢູ່ກັບຄອບຄົວຢ່າງມີຄວາມສຸກ. ເມກຝົນ, ພາຍຸກຳລັງກໍ່ຕົວຂຶ້ນ. ຮັລໂຫຼ ສະບາຍດີ. ສາຍດ່ວນຄໍເຊັນເຕີລັດວິສາຫະກິດໄຟຟ້າລາວ 1199 ສະບາຍດີ. ຕອນນີ້ເກີດໄຟຟ້າດັບເຂດບ້ານດົງສະຫວາດ. ເຈົ້າໆ ພວກເຮົາຈະຮີບໄປແກ້ໄຂດຽວນີ້. ສູນແກ້ໄຂໄຟເມືອງສີສັດຕະນາກ ມີໄຟຟ້າດັບເຂດບ້ານດົງສະຫວາດ, ຊ່ວຍແກ້ໄຂດ້ວຍ. ພະນັກງານໄຟຟ້າລາວທຸກຄົນພ້ອມຮັບໃຊ້ປະຊາຊົນດ້ວຍໃຈ, ເພື່ອປະຊາຊົນທຸກຄົວເຮືອນໃຫ້ມີໄຟຟ້າໃຊ້, ມີແສງສະຫວ່າງ ແລະ ເພື່ອຄວາມສຸກຂອງປະຊາຊົນທົ່ວທຸກພາກ. ດ້ວຍຄວາມຫ່ວງໃຍຈາກລັດວິສາຫະກິດໄຟຟ້າລາວ. ກັບເຂົ້າມາສູ່ໃນໄລຍະນີ້ກັບການນຳສະເໜີສະກູບຂ່າວ, ເຊິ່ງສະກູບຂ່າວໃນອາທິດນີ້ຂໍນຳສະເໜີ ລັດວິສາຫະກິດໄຟຟ້າລາວລົງເຄື່ອນໄຫວມອບເຄື່ອງຊ່ວຍເຫຼືອໃຫ້ຜູ້ປະສົບໄພຢູ່ແຂວງພາກໃຕ້. ລາຍລະອຽດຈະເປັນແນວໃດ? ຕິດຕາມໄດ້ກັບ ນັດທິວາ ເພຍໄຊ ສາລະຄຳ ລາຍງານ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າ ນັດທິວາ ເພຍໄຊ ສາລະຄຳ, ທີມງານຫ້ອງການຂໍ້ມູນຂ່າວສານ ແລະ ປະຊາສຳພັນ. ໃນມື້ນີ້ລັດວິສາຫະກິດໄຟຟ້າລາວໄດ້ຈັດພິທີມອບຮັບເຄື່ອງອຸປະໂພກບໍລິໂພກ ເພື່ອຊ່ວຍເຫຼືອພະນັກງານທີ່ປະສົບອຸທົກກະໄພໃນສີ່ແຂວງພາກໃຕ້ຂອງປີ 2019 ທີ່ຜ່ານມາ. ເຊິ່ງບັນຍາກາດຂອງການຊ່ວຍເຫຼືອຈະເປັນແນວໃດແດ່ນັ້ນ, ເຊີນທຸກທ່ານຕິດຕາມຮັບຊົມ. ໃນລະຫວ່າງວັນທີ 19 ເຖິງ 22 ມັງກອນ 2020 ການນຳລັດວິສາຫະກິດໄຟຟ້າລາວ ນຳໂດຍທ່ານ ວິລະພອນ ວິສຸນນະລາດ ຜູ້ຊ່ວຍຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ພ້ອມກັບສາມອົງການຈັດຕັ້ງມະຫາຊົນ ແລະ ພາກສ່ວນກ່ຽວຂ້ອງ ໄດ້ລົງໄປມອບເຄື່ອງອຸປະໂພກບໍລິໂພກ ແລະ ເງິນສົດຈຳນວນໜຶ່ງໃຫ້ແກ່ຄອບຄົວພະນັກງານກຳມະກອນໄຟຟ້າລາວ ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມໃນປີຜ່ານມາ, ເຊິ່ງໃນນັ້ນມີຫ້າແຂວງທີ່ໄດ້ຮັບຜົນກະທົບຄື ແຂວງຄຳມ່ວນ, ແຂວງສະຫວັນນະເຂດ, ແຂວງຈຳປາສັກ, ແຂວງສາລະວັນ ແລະ ແຂວງອັດຕະປື, ລວມມີ 189 ຄອບຄົວທີ່ໄດ້ຮັບຜົນກະທົບ, ເຊິ່ງໃນນັ້ນແບ່ງອອກເປັນ 57 ຄອບຄົວທີ່ໄດ້ຮັບຜົນເສຍຫາຍໜັກ ແລະ 132 ຄອບຄົວເສຍຫາຍປານກາງ. ເນາະ ອີງຕາມການມອບໝາຍຂອງຄະນະພັກ ຄະນະນຳຂອງລັດວິສາຫະກິດໄຟຟ້າລາວຂອງເຮົາເນາະ ຫຼັງຈາກທີ່ພວກເຮົາໄດ້ສັງລວມເນາະ ສັງລວມຂໍ້ມູນຜົນກະທົບເນາະ ທີ່ເກີດຂຶ້ນເນາະ ຕໍ່ ຄວາມຈິງພວກເຮົານີ້ເນາະ ໃນປີຜ່ານມານີ້ ພໍ້ກັບ ເອີ້ນວ່າໄພພິບັດຢູ່ຫຼາຍໆດ້ານເນາະ ພວກທ່ານຄືຊິໄດ້ຮູ້ເນາະ ຈາກຕິດຕາມຂ່າວບໍ ຫຼືຄືຢູ່ພາກໃຕ້ໂດຍກົງນີ້ ກໍຊິມີຕັ້ງແຕ່ເຂື່ອນແຕກມາເນາະ ຫຼັງຈາກເຂື່ອນແຕກພວກເຮົາກໍໄດ້ຊ່ວຍກັນ ຫຼັງຈາກຊ່ວຍກັນແລ້ວຕໍ່ມາ ນ້ຳຖ້ວມຢູ່ທາງເໜືອ ກໍຊິມີແຜ່ນດິນໄຫວ ມີອັນ ໄພໜາວອີກເນາະ ມີຫຼາຍໆອັນທີ່ນະ ພວກເຮົາເອງໄດ້ສັງລວມເນາະ ສັງລວມເປັນຂໍ້ມູນໄພພິບັດນີ້ ລາຍງານຕໍ່ອັນ ຫຼືວ່າລັດຖະບານເນາະ ເຊິ່ງແຕ່ລະໄພພິບັດນີ້ກໍໄດ້ສົ່ງຖາມຂໍ້ມູນແຕ່ລະແຂວງນັ້ນແຫຼະເນາະ. ເຊິ່ງໄຟຟ້າຂອງເຮົານີ້ມີລັກສະນະແຕກຕ່າງກັບໝູ່ໜ້ອຍໜຶ່ງເນາະ ແຕກຕ່າງກັບໄພພິບັດຢູ່ຂອງຂະແໜງການອື່ນ. ໄຟຟ້າຂອງເຮົານີ້ ຄັນເປັນປັບນີ້ ອ້າຍນ້ອງນີ້ຕ້ອງລົງໂລດໄດ໋ເນາະ ແມ່ນບໍ່ເນາະ ຄືເວົ້າສະເພາະກໍລະນີນ້ຳຖ້ວມທີ່ຕິດຕາມຂ່າວນີ້ເນາະ ຫຼັງຈາກນ້ຳມາແມ່ນບໍ່ ນ້ຳມາມັນຖ້ວມຂຶ້ນຢ່າງວ່ອງໄວ ອ້າຍນ້ອງກໍຕ້ອງໄປເກັບກູ້ກົງເຕີແມ່ນບໍ່ ໄປມອດໄຟເນາະ ທັງເຮືອນໂຕເອງແດ່ ທັງເຮືອນພີ່ນ້ອງແດ່ ເຮືອນພີ່ນ້ອງແຫຼະຊິຫຼາຍກວ່າເນາະ ໄປເກັບກູ້ກົງເຕີ ໄປຍ້າຍໄຟຂຶ້ນແມ່ນບໍ່ ເພາະຢ້ານໄຟຊັອດເພິ່ນເນາະ. ຫຼັງຈາກນັ້ນແລ້ວ ກໍຕ້ອງໄດ້ຕິດຕາມອີກເນາະ ວ່າບາດນີ້ບໍ່ໄດ້ໃຊ້ໄຟ ເພິ່ນກໍຈົ່ມອີກແມ່ນບໍ່ເນາະ ເຮົາກໍຕ້ອງໄດ້ໄປຫາວິທີແກ້. ຫຼັງຈາກແກ້ ນ້ຳຫຼຸດລົງມາແມ່ນບໍ່ ນ້ຳຫຼຸດລົງມາ ເຮົາກໍໄປຕໍ່ໄຟໃຫ້ເພິ່ນ ຫຼັງຈາກໄປຕໍ່ໄຟແລ້ວກໍຕ້ອງໄດ້ເອົາກົງເຕີໄປໃສ່ອີກເນາະ. ແຕ່ອັນນີ້ມັນວຽກທີ່ພວກເຮົາມັນຢຸດບໍ່ໄດ້ນະເນາະ. ຊັ້ນນອກຈາກກະທົບທີ່ພວກເຮົາໄປແກ້ນັ້ນແລ້ວ ຄອບຄົວອ້າຍນ້ອງເຮົາເອງເດ້ເນາະ ທາງຄະນະອຳນວຍການມັນກໍຕັ້ງຄຳຖາມ ຈາກຕັ້ງຄຳຖາມແລ້ວກໍມາສັງລວມກັນເນາະ. ຫຼັງຈາກສັງລວມກັນ ສີ່ແຂວງພາກໃຕ້ນີ້ແຫຼະເນາະ ຖືກໜັກ ແລ້ວເພິ່ນກໍໃຫ້ສັງລວມ. ຫຼັງຈາກສັງລວມແລ້ວ ຜົນກະທົບຈັ່ງຊີ້ແຫຼະ ຊິຫາງົບປະມານໃສບາດນີ້ເນາະ ເພິ່ນກໍເລີຍມາລົມກັນຕໍ່ເນາະ. ຊັ້ນງົບປະມານທີ່ເບື້ອງທຳອິດທີ່ລົມກັນກໍຄືວ່າໄດ້ຕັດເງິນເດືອນນັ້ນແຫຼະ ໃຫ້ນ້ອງເບິດສູ່ຄົນເນາະ ນັບແຕ່ທ່ານຜູ້ອຳນວຍການລົງໄປຮອດບັນດາຫົວໜ້າພະນັກງານຕ່າງໆເນາະ. ຊັ້ນຫຼັງຈາກທີ່ໄດ້ຕັດເງິນກັນເນາະ ໄດ້ສັງລວມ ອັນນ່າ ເອີ້ນວ່າຊ່ວຍກັນນັ້ນແຫຼະ ແລ້ວພວກເຮົາໄດ້ເງິນມາຈາກຕັດເງິນເດືອນເນາະ ຫຼືວ່າຫັກເອົາເງິນເດືອນເນາະ ຈາກອ້າຍນ້ອງຫັ້ນແມ່ນໄດ້ 145,950,000 ກີບເນາະ. ອັນນີ້ເປັນບ່ວງທີໜຶ່ງທີ່ພວກເຮົາໄດ້ມາ. ຫຼັງຈາກນັ້ນບ່ວງທີສອງທີ່ພວກເຮົາໄດ້ໄປລະດົມຕື່ມຈາກສາມການຈັດຕັ້ງມະຫາຊົນເນາະ ແມ່ຍິງ ຊາວໜຸ່ມ ກຳມະບານນັ້ນແຫຼະ. ສະນັ້ນໂຕນີ້ເຮົາກໍໄດ້ມາອີກ 128 ລ້ານ 4 ແສນ. ສອງບ່ວງດັ່ງກ່າວເນາະ ທາງຄະນະກຳມະການທີ່ຖືກແຕ່ງຕັ້ງນີ້ ເພິ່ນກໍໄດ້ໄປຈັດເນາະ ຈັດຜົນກະທົບ. ເຊິ່ງຜົນກະທົບນີ້ຊິແບ່ງອອກເປັນສອງອັນ ອັນທີໜຶ່ງຄືຜົນກະທົບໜັກເນາະ ອັນທີສອງເປັນຜົນກະທົບທຳມະດາ. ສະນັ້ນຜົນກະທົບໜັກນີ້ ທາງຄະນະກໍໄດ້ລົມກັນ ໝາຍຄວາມວ່າຊິຊ່ອຍຢູ່ຄອບຄົວໜຶ່ງ 2 ລ້ານກີບ ບວກກັບຖົງນ້ຳໃຈເນາະ. ອັນທີສອງມາກໍແມ່ນຜົນກະທົບທຳມະດາ ກໍແມ່ນຊິຊ່ອຍ 1 ລ້ານກີບ ບວກກັບຖົງນ້ຳໃຈເນາະ. ສະນັ້ນສິ່ງທີ່ໄດ້ນີ້ກໍເຊື່ອວ່າມັນກໍບໍ່ຫຼາຍດອກເນາະ ອັນທີ່ທຽບໃສ່ກັບພວກຫຼາຍສະຫາຍທີ່ເສຍຫາຍຫັ້ນ ແຕ່ວ່າກໍເຊື່ອວ່າອັນນີ້ກໍເປັນນ້ຳຈິດນ້ຳໃຈ ເປັນອັນທີ່ຈະຊ່ວຍເຫຼືອເນາະ ເພື່ອຊ່ວຍເນາະ ຊ່ວຍບັນເທົາທຸກ ຫຼືວ່າຊ່ວຍນັ້ນແຕ່ແກ່ພວກເຮົາ. ການມາຊ່ວຍເຫຼືອໃນຄັ້ງນີ້ ຖືໄດ້ວ່າເປັນການແບ່ງປັນ ແລະ ມອບຂວັນກຳລັງໃຈໃຫ້ແກ່ອ້າຍນ້ອງພະນັກງານໄຟຟ້າລາວ ໃນບັນດາແຂວງພາກກາງ ແລະ ພາກໃຕ້ ເຊິ່ງໃນນັ້ນລວມເຖິງລະບົບສົ່ງໄຟຟ້າພາກໃຕ້. ຈັ່ງຊັ້ນຈຶ່ງວ່າໃນຄວາມລຳບາກດັ່ງກ່າວ ທາງຄະນະພັກ ຄະນະອຳນວຍການໃຫຍ່ ເພິ່ນກໍມີຄວາມເປັນຫ່ວງເປັນໃຍຕໍ່ພະນັກງານພວກເຮົາຢູ່ໃນບັນດາແຂວງພາກໃຕ້ ກໍຈຶ່ງໄດ້ແຕ່ງອັນນະ ຄະນະກຳມະການຈັດມີການລະດົມທຶນຮອນ ເພື່ອມາແບ່ງເບົາຄວາມທຸກຍາກໃນການເສຍຫາຍ ແຕ່ມັນກໍຫຼີກລ່ຽງບໍ່ໄດ້ ການສົ່ງຂໍ້ມູນໃຫ້ເພິ່ນ ມັນກໍບາງເທື່ອເປັນການຮີບດ່ວນແດ່ ທາງສາຂາເອງ ທາງລະບົບສົ່ງກໍອາດຈະບໍ່ທົ່ວເຖິງ ມີຈຳນວນໜຶ່ງກໍອາດຈະຕົກຫຼົ່ນວ່າ ໂອ້ຍ ອັນນັ້ນນ້ຳຖ້ວມນາເຮົາ ນາເຂົ້າກະຕ່າຍຫຼາຍໄຮ່ຫຼາຍທົ່ງ ກໍຄືບໍ່ເຫັນມີຊື່ ເພາະວ່າມັນກໍເບິ່ງແລ້ວ ອັນນີ້ກໍເປັນຄວາມບົກຜ່ອງຂອງພວກເຮົາອີ່ຫຼີ ໃນການຮີບດ່ວນທີ່ຢາກສົ່ງຂໍ້ມູນ ເຫັນວ່າມາເບິ່ງຂໍ້ມູນຜູ້ໃດທີ່ເຮືອນຊານຖືກຖ້ວມ ວິທະຍຸໂທລະທັດເປ່ເພ ຕູ້ເຢັນເປ່ເພ ກໍເກັບກຳເອົາຂໍ້ມູນໂຕນັ້ນ ເຫັນວ່າເຮືອນໃຜບໍ່ ນ້ຳຖ້ວມ ອັນນັ້ນເຮືອນຊື່ໆ ແຕ່ວ່າເຮືອນ ເຄື່ອງໃນເຮືອນບໍ່ເສຍຫາຍ ກໍບາງເທື່ອກໍບໍ່ໄດ້ສົ່ງຂຶ້ນເມືອ ກໍເກງໃຈວ່າ ໂອ້ ພວກເຮົາກໍຊິສົ່ງຫາສົ່ງຫາມໄປ ຢ້ານວ່າມັນຊິເປັນອັນນັ້ນສິ່ງໜຶ່ງ ຊຶ່ງເປັນຄວາມມັກໄດ້ບໍ່ ຫຼືວ່າຈັ່ງໃດ ກໍເລີຍກໍເກີດມີກໍລະນີຕົກເຫຍໃນນີ້ ກໍຫວັງວ່າພວກເຮົາກໍຄືຊິໄດ້ປຶກສາຫາລືກັນເອງຢູ່ໃນສາຂາ ຫຼືວ່າຢູ່ໃນລະບົບສົ່ງ ວ່າເຮົາຊິແກ້ໄຂບັນຫາຕໍ່ໄປແນວໃດຕື່ມໃຫ້ແກ່ຜູ້ຕົກຫຼົ່ນດັ່ງກ່າວເນາະ. ວັນທີ 28 ຫາວັນທີ 31 ຢູ່ໃນເດືອນທີ 8 2019 ຫັ້ນ ຖືວ່ານ້ຳຖ້ວມນີ້ກະຢ່າງຮຸນແຮງຫັ້ນແຫຼະເນາະ ຮຸນແຮງ ເຊິ່ງບໍ່ເຄີຍມີມາແຕ່ກ່ອນເນາະ ຖືວ່າກະໄດ້ ໃນຊ່ວງໄລຍະນັ້ນກະໄດ້ຮັບແຈ້ງເຕືອນຈາກກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມນີ້ເນາະ ກະມີພາຍຸດີເປຣສຊັນຈະພັດຜ່ານເຂົ້າບັນດາແຂວງພາກໃຕ້ພວກເຮົາ ແລະກະເລີ່ມມາແຕ່ວັນທີ 2 ຫາວັນທີ 6 ເດືອນກັນຍາເນາະ ປີ 2019 ກະມີຝົນໄດ້ຕົກໜັກຫັ້ນແຫຼະເນາະ ຕົກແຮງຂຶ້ນທຸກໆມື້ ແລະ ວັນທີ 3 ຫາວັນທີ 5 ນີ້ ຖືວ່າເຮັດໃຫ້ນ້ຳເຊໂດນຂອງພວກເຮົານີ້ເພີ່ມຂຶ້ນຢ່າງໄວວາຫັ້ນແຫຼະເນາະ ຄືທາງຂ້າພະເຈົ້າກໍໄດ້ລາຍງານທາງທ່ານຜູ້ຊ່ວຍຜູ້ອຳນວຍການເນາະ ເພິ່ນກໍເຫັນຮູບພາບທີ່ພວກເຮົາກໍໄດ້ຈາລຶກໄວ້ ໄດ້ບັນທຶກໄວ້ຫັ້ນແຫຼະ. ຂໍສະແດງຄວາມຂອບອົກຂອບໃຈເນາະ ທັງຜູ້ຊ່ວຍອຳນວຍການ ພ້ອມທີມງານທີ່ມາຈາກສຳນັກງານໃຫຍ່ ທີ່ໄດ້ໃຫ້ກຽດມາມອບເນາະ ວັດຖຸປັດໄຈໃຫ້ແກ່ອ້າຍນ້ອງພະນັກງານຂອງພວກເຮົາທີ່ຖືກຜົນກະທົບຈາກພາຍຸນ້ຳຖ້ວມປີ 2019 ນີ້ເນາະ ຄືທາງປະທານເພິ່ນໄດ້ວ່າຫັ້ນແຫຼະ ກໍບໍ່ຢາກໃຫ້ມັນເກີດອີກເນາະ ກໍຄາດວ່າຄືຊິບໍ່ເກີດເນາະ ໃນປີຕໍ່ໆໄປ. ຂ້າພະເຈົ້າກໍຮູ້ສຶກພາກພູມໃຈ ແລະ ເປັນກຽດທີ່ໄດ້ມີໂອກາດຕ້ອນຮັບເນາະ ທາງຄະນະປະທານ ພ້ອມທີມງານທຸກໆທ່ານທີ່ໃຫ້ກຽດເນາະ ມາຈັດພິທີ ຖືວ່າດ້ວຍຄວາມເປັນຫ່ວງເປັນໃຍເນາະ ຂອງທາງຂັ້ນເທິງ ທີ່ມີຕໍ່ອ້າຍນ້ອງພະນັກງານເຮົາຫັ້ນແຫຼະ. ຂ້າພະເຈົ້າກະໃນນາມຕາງໜ້າໃຫ້ອົງການຈັດຕັ້ງມະຫາຊົນຂອງລັດວິສາຫະກິດໄຟຟ້າລາວເນາະ ເຊິ່ງມີສະຫະພັນກຳມະບານ, ສະຫະພັນແມ່ຍິງ ແລະກະຊາວໜຸ່ມເນາະ ຖືວ່າປະສົງມື້ນີ້ກໍຖືວ່າໄດ້ມາມອບເຄື່ອງອຸປະໂພກບໍລິໂພກ ແລະ ວັດຖຸປັດໄຈຈຳນວນໜຶ່ງ ເພື່ອຊ່ວຍເຫຼືອອ້າຍນ້ອງພະນັກງານຂອງໄຟຟ້າລາວທີ່ໄດ້ຮັບຜົນກະທົບບັນດາແຂວງພາກໃຕ້ເນາະ ຈາກໄພນ້ຳຖ້ວມໃນປີຜ່ານມາເນາະ. ຊຶ່ງວັດຖຸປັດໄຈດັ່ງກ່າວຫັ້ນ ກໍແມ່ນໄດ້ຈາກການລະດົມຈາກອ້າຍນ້ອງພະນັກງານ ໂດຍການຕັດເງິນເດືອນເນາະ ດັ່ງທີ່ທ່ານປະທານເພິ່ນໄດ້ເວົ້າມາຫັ້ນເນາະ ແລ້ວກະຈຳນວນໜຶ່ງກໍແມ່ນທຶນຮອນຂອງອົງການຈັດຕັ້ງມະຫາຊົນເນາະ ທີ່ໄດ້ປະກອບສ່ວນຊ່ວຍເຫຼືອໃນການບັນເທົາທຸກຄັ້ງນີ້ເນາະ. ເຖິງວ່າມັນຈະເປັນຈຳນວນບໍ່ຫຼາຍເນາະ ກໍຄິດວ່າມັນເປັນນ້ຳໃຈເນາະ ຂອງອ້າຍນ້ອງພະນັກງານເຮົາໝົດທຸກຄົນ ກະຂອງອົງການຈັດຕັ້ງມະຫາຊົນຂອງໄຟຟ້າລາວ ຊຶ່ງເວລາໃດກະພະນັກງານໄຟຟ້າລາວກໍບໍ່ຖິ້ມກັນເນາະ ໃນນ້ຳໃຈດັ່ງກ່າວເນາະ. ກໍເຂົ້າໃຈວ່າສ່ວນໜຶ່ງກໍຈະຊ່ວຍບັນເທົາໃຫ້ອ້າຍນ້ອງພະນັກງານທີ່ໃຫ້ຜົນກະທົບ ໃຫ້ເອົາໄປນຳໃຊ້ເນາະ ຫຼືວ່າເຖິງວ່າບໍ່ພຽງພໍ ກໍເປັນນ້ຳໃຈຂອງອ້າຍນ້ອງພະນັກງານ ແລ້ວກໍຂອງສະມາຊິກຂອງອົງການຈັດຕັ້ງມະຫາຊົນຢູ່ໃນໄຟຟ້າລາວຂອງພວກເຮົາ. ແລະ ໃນທີ່ຜ່ານມາໃນຊຸດນີ້ນີ້ເນາະ ເຮົາກໍໄດ້ມາມອບຢູ່ໃນຈຳນວນຢູ່ສາມຈຸດເນາະ. ຈຸດທີໜຶ່ງແມ່ນຢູ່ສະຫວັນນະເຂດ ຊຶ່ງມີພະນັກງານທີ່ໄດ້ຮັບຜົນກະທົບຈາກແຂວງສະຫວັນນະເຂດ ແລະ ແຂວງຄຳມ່ວນເນາະ. ຈຸດທີສອງກໍແມ່ນໄດ້ມອບຢູ່ທີ່ຈຳປາສັກ ຊຶ່ງໃນນັ້ນກໍມີພະນັກງານຂອງໄຟຟ້າລາວຢູ່ແຂວງຈຳປາສັກ ແລະ ກະລະບົບສົ່ງພາກໃຕ້ເນາະ ຊຶ່ງລະບົບສົ່ງພາກໃຕ້ຫັ້ນມັນຈະກວມເອົາຢູ່ໃນຫຼາຍແຂວງເນາະ. ແລະ ຈຸດທີສາມທີ່ວ່າໃນເຮົາມາມອບໃນຄັ້ງນີ້ກໍແມ່ນຢູ່ແຂວງສາລະວັນ ໂດຍມີພະນັກງານຂອງພວກເຮົາທີ່ໄດ້ຮັບຜົນກະທົບຢູ່ແຂວງສາລະວັນ ແລະ ແຂວງອັດຕະປື. ມີຄວາມຮູ້ສຶກດີໃຈຫຼາຍທີ່ວ່າໄດ້ຮັບທາງລັດວິສາຫະກິດໄຟຟ້າເຮົາໄດ້ມາຊ່ວຍເຫຼືອ ໄດ້ຮັບເງິນອຸດໜູນ ອັນນ່າ ທີ່ວ່າຈາກຜົນກະທົບໄພນ້ຳຖ້ວມ ເພາະວ່າຜົນກະທົບໄພນ້ຳຖ້ວມເຮົາກໍໄດ້ຮັບຜົນກະທົບໜັກ ຈາກວັນທີ 3 ເດືອນ 9 ຫາວັນທີ 6 ເນາະ ແລ້ວກໍໄດ້ຖ້ວມເຮືອນ ແລ້ວກໍມີຫຼາຍສິ່ງຫຼາຍຢ່າງທີ່ເສຍຫາຍ ແຕ່ວ່າທຸກສິ່ງທຸກຢ່າງຫັ້ນໃນເຮືອນຫັ້ນມັນຈົມນ້ຳໝົດເນາະ. ຫຼັງຈາກທີ່ນ້ຳບົກ ເຮົາກໍໄດ້ມາຟື້ນຟູ ໄປສ້ອມແຊມ ແລ້ວກໍມ້ຽນເຮືອນຢູ່ໜຶ່ງອາທິດຈຶ່ງແລ້ວ. ຜົນເສຍຫາຍທີ່ວ່າກະທົບ ທີ່ວ່າທຸກສິ່ງທຸກຢ່າງໃນເຮືອນມັນຈົມນ້ຳໝົດ ແຕ່ວ່າມັນເປັນປະເພດທີ່ວ່າເຄື່ອງອັນນັ້ນເຮົາກະສ້ອມແຊມເອົາໄດ້ເນາະ ເປັນຜ້າຫົ່ມ ເປັນຖ້ວຍ ເປັນບ່ວງ ເຮົາກະລ້າງເອົາ. ແຕ່ຜົນເສຍຫາຍໄດ້ມີຕູ້ເຢັນ ມີຕູ້ຊັກຜ້າ ແລ້ວກະເຄື່ອງໄຟຟ້າສ່ວນໜຶ່ງທີ່ວ່າເສຍຫາຍຫັ້ນນະ ເປັນລົດຈັກ ແລ້ວກະລົດອັນນັ້ນເຮົາກະອອກໄດ້. ມື້ນີ້ເຮົາກະດີໃຈຫຼາຍທີ່ວ່າໄດ້ຮັບ ແລະ ຂໍຂອບອົກຂອບໃຈ ທີ່ວ່າທາງອົງການຈັດຕັ້ງມະຫາຊົນ ທາງໄຟຟ້າ ລັດວິສາຫະກິດໄຟຟ້າລາວເຮົາໄດ້ສະໜັບສະໜູນ ໄດ້ມາຊ່ວຍເຫຼືອມື້ນີ້ເນາະ. ຂໍຂອບອົກຂອບໃຈທີ່ວ່າທາງອົງການຈັດຕັ້ງເພິ່ນໄດ້ເປັນຫ່ວງເປັນໃຍຕໍ່ສະມາຊິກໄຟຟ້າເຮົາທີ່ໄດ້ຮັບຜົນກະທົບໃນຄັ້ງນີ້. ຂໍຂອບອົກຂອບໃຈຫຼາຍຈາກໃຈຈິງເນາະ. ເນາະ ຖືກອຸທົກກະໄພນ້ຳຖ້ວມໃນຄັ້ງວັນທີ 3 ຫາວັນທີ 6 ເດືອນທີ 9 2019 ຖືວ່ານ້ຳນີ້ຖ້ວມແຮງຫັ້ນແຫຼະເນາະ ຖືວ່າເຄື່ອງຂອງກະເສຍຫາຍໜັກໜ່ວງເນາະ ພໍສົມຄວນຫັ້ນແຫຼະ ຄວາມໝາຍວ່າເນາະ ນ້ຳຖ້ວມໜັກໃນຄັ້ງນີ້ເນາະ ເຄື່ອງຂອງຫັ້ນແຫຼະເສຍຫາຍຫຼາຍເນາະ ໄຮ່ນາຕາກ້ານ້ຳຖ້ວມ ສັດສາວາສິ່ງຖືກກະທົບໜັກໜ່ວງຢ່າງຮຸນແຮງເນາະ ພາຍໃນອັນນ່າບ້ານວາປີເນາະ ຖືວ່າຖືກກະທົບຫຼາຍທີ່ສຸດ ປະມານເກືອບ 500 ກວ່າຄອບຄົວພຸ້ນລະ ຄວາມໝາຍວ່າເນາະ ໜັກໜ່ວງຮຸນແຮງແທ້ໃນຄັ້ງນີ້. ໂອ້ ຂ້າພະເຈົ້າອັນນ່າມາຮັບເຄື່ອງມື້ນີ້ ຂ້າພະເຈົ້າກໍມີຄວາມຮູ້ສຶກດີໃຈຫຼາຍ ພາກພູມໃຈທີ່ທາງພາກລັດຂັ້ນເທິງເພິ່ນຊ່ວຍເນາະ ໃນຄັ້ງນີ້ຫັ້ນ ກໍຂໍອັນຂອບອົກຂອບໃຈນຳພາກລັດຂັ້ນເທິງທີ່ໄດ້ເຂົ້າມາຊ່ວຍຂ້າພະເຈົ້າໃນຄັ້ງນີ້ນະ ຂໍຂອບໃຈ. ເຄື່ອງຊ່ວຍເຫຼືອພ້ອມກັບເງິນໃນຄັ້ງນີ້ ແມ່ນໄດ້ຮັບຈາກການລະດົມຂອງພະນັກງານກຳມະກອນ ແລະ ພາກສ່ວນທີ່ກ່ຽວຂ້ອງ ລວມມູນຄ່າຫຼາຍກວ່າ 270 ລ້ານກີບ. ເຈົ້າທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນພາບບັນຍາກາດຂອງການມອບຮັບເຄື່ອງອຸປະໂພກບໍລິໂພກ ໃຫ້ແກ່ອ້າຍນ້ອງພະນັກງານທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນພາກກາງ ແລະ ພາກໃຕ້, ເຊິ່ງຄະນະພັກ, ຄະນະອຳນວຍການໃຫຍ່ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ທີ່ຍາມໃດກໍມີຄວາມເປັນຫ່ວງເປັນໃຍຕໍ່ກັບການດຳລົງຊີວິດຂອງອ້າຍນ້ອງພະນັກງານ ທີ່ທາງທີມງານຂອງພວກເຮົາໄດ້ນຳເອົາພາບບັນຍາກາດມາໃຫ້ທຸກທ່ານໄດ້ຮັບຊົມ. ທີມງານຫ້ອງການຂໍ້ມູນຂ່າວສານ ແລະ ປະຊາສຳພັນລັດວິສາຫະກິດໄຟຟ້າລາວ ລາຍງານ. ແລະ ທີ່ຜ່ານໄປນັ້ນກໍເປັນການມອບເຄື່ອງຊ່ວຍເຫຼືອໃຫ້ກັບຜູ້ປະສົບໄພນ້ຳຖ້ວມຢູ່ແຂວງພາກໃຕ້ຂອງລັດວິສາຫະກິດໄຟຟ້າລາວ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປ ໄປພັກກັນກ່ອນ ແລ້ວອີກຈັກໜ່ອຍກັບມາຕິດຕາມຮັບຊົມການນຳສະເໜີສາລະໜ້າຮູ້. ມີຄົນເຄີຍຖາມຂ້ອຍວ່າ ໃຫຍ່ຂຶ້ນເຈົ້າຢາກເປັນຫຍັງ? ຂ້ອຍຕອບ ຂ້ອຍຢາກເປັນຮີໂຣຄືພໍ່ຂອງຂ້ອຍ. ຄົນທີ່ຍອມເໜັດເໜື່ອຍເພື່ອປະຊາຊົນ, ນຳແສງສະຫວ່າງມາສູ່ສັງຄົມ. ທ້າຍ ຂ້ອຍກໍໄດ້ເປັນຮີໂຣຄືພໍ່ຂ້ອຍ. ລັດວິສາຫະກິດໄຟຟ້າລາວ ສະໜອງໄຟໃຫ້ພໍ່ ບໍລິການໄວ ດ້ວຍຄວາມປອດໄພ ຊົມໃຊ້ໃຫ້ເກີດຜົນ. ກັບເຂົ້າມາສູ່ໃນໄລຍະນີ້ກັບການນຳສະເໜີສາລະໜ້າຮູ້, ເຊິ່ງສາລະໜ້າຮູ້ໃນອາທິດນີ້ຈະນຳສະເໜີກ່ຽວກັບການຊົມໃຊ້ໄຟຟ້າແນວໃດໃຫ້ມີຄວາມຖືກຕ້ອງ, ປອດໄພ ແລະ ກໍປະຢັດ. ໄປຕິດຕາມຮັບຊົມພ້ອມກັນເລີຍ. ສາລະໜ້າຮູ້ຕອນ ຖ້າຫາກບໍ່ໄດ້ຢູ່ເຮືອນຫຼາຍມື້ ຄວນກວດກາອຸປະກອນໄຟຟ້າແບບໃດໃຫ້ປອດໄພ? ໂອ້ຍ ຕົວນີ້ນະ ເຂົາຢາກຕາຍ. ໄປໝ່ອງນີ້. ໂອ້ຍ ຕົວນີ້ນະ ເຂົ້າໄປໃນດູບ່ອນນີ້. ມີແຕ່ບ່ອນງາມໆ. ບໍ່ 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 ເຂົ້າໄປດູ. ບໍ່ ໝ່ອງນີ້ງາມກວ່າ ໝ່ອງນີ້ງາມກວ່າ. ແຮັກເບິ່ງເຮືອນແດ່ເດີ ອ້າຍຊິບໍ່ຢູ່ເຮືອນຈັກສອງສາມມື້. ອຸ້ຍ ຕອນຄ່ຳນ້ອງຊິເກັບເຄື່ອງໄປເກົາຫຼີໄດ໋ນີ້. ຝາກບໍ່ໄດ້ຕິ? ອ້າຍຢາກໃຫ້ໂຕຖອດສາຍປັກສຽບ, ບັດໂຕກຽມເຄື່ອງແລ້ວ ກໍກວດຄືນສາຍຟືນສາຍໄຟເທົ່ານັ້ນແຫຼະ. ໄດ້ຢູ່ຕິ? ຝາກເທື່ອດຽວ. ອູ້ ບໍ່ມີບັນຫາ. ອັນນີ້ກ່ອນ ແລ້ວຂ້ອຍຊິເບິ່ງກັບແຟນໃຫ້. ຄົນໃດແຟນ? ນີ້ແຟນນະ. ອ້າຍຄິດວ່າແມ່ແຟນ. ແຟນງາມແບບນີ້ມີຜູ້ດຽວ. ເອີ ແຟນກັບແຟນ. ທີ່ຮັກ. ແຟນງາມເນາະ. ອ້າຍຂໍຝາກໂຕເບິ່ງແຍງແຮັກແທນອ້າຍແດ່ເດີ. ໂຕຄືຊິເບິ່ງແຍງແຮັກໄດ້. ແລ້ວກໍບັດນີ້ຝາກໃຫ້ພວກໂຕເບິ່ງແດ່ ເລື່ອງສາຍຟືນສາຍໄຟຫັ້ນນະ. ຂໍເນັ້ນເລື່ອງປັກໄຟເດີ. ອ້າຍໄປອີກສອງສາມມື້ກໍມາ. ອ້າຍໄປກ່ອນ. ອັນນີ້ເລີຍ. ຖ້າຫາກວ່າເຮົາບໍ່ໄດ້ຢູ່ເຮືອນຫຼາຍມື້, ເຮົາຄວນປິດວົງຈອນໄຟຟ້າ, ລວມໄປເຖິງອຸປະກອນເຄື່ອງໃຊ້ໄຟຟ້າຕ່າງໆໃຫ້ຮຽບຮ້ອຍ. ເລີ່ມຈາກການງັບສະວິດໄຟ, ຖອດສາຍປັກສຽບເຄື່ອງໃຊ້ໄຟຟ້າ, ງັບຄັດເອົາລົງ ເພື່ອຫຼຸດການສິ້ນເປືອງພະລັງງານ ແລະ ປ້ອງກັນການເກີດໄຟຟ້າລັດວົງຈອນ, ລວມໄປເຖິງເປັນການປະຢັດໄຟນຳອີກພ້ອມ. ໂດຍ ໂດຍ ເຈົ້າ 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 ດຽວຊິໄປຫາຢູ່ດອກ ອຸ້ຍ ໂດຍ ຈັກໜ້ອຍຊິໄປຫາ. ແຮັກເປັນແນວໃດ? ອ້າຍບໍ່ຢູ່ຫຼາຍມື້. ເອີ ດຽວເທົ່ານີ້ກ່ອນເດີ ອ້າຍແກ້ມມາແລ້ວ ເທົ່ານີ້ກ່ອນເດີ. ເປັນຈັ່ງໃດອ້າຍ? ໂອ້ ແນມເບິ່ງບ້ານເຮືອນຄືສະອາດຮຽບຮ້ອຍດີຫຼາຍແຮັກ. ເຊື່ອໂລດນະ. ຫືມ ຄືໄດ້ກິ່ນຫຍັງເໝັນໆ? ໂອ້ ກິ່ນປາອ້າຍ. ມື້ນັ້ນນ້ອງຖອດສາຍສູບອົກຊີຕູ້ປາອອກ. ໂອ້ ປາຕາຍໝົດເລີຍວ່າຫັ້ນນະ. ໂຕຮູ້ບໍ່ວ່າຫັ້ນ ຊື້ກະບັກແພງອີກ. ໂຕຮູ້ຈັກຕິປາຄາບ ຊື້ໂຕໜຶ່ງບັກແພງ ເຮັດຈັ່ງໃດບັດນີ້? ຫືມ? ອຸ້ຍ ຄວາມຜິດອ້າຍເອງຫັ້ນແຫຼະ. ອ້າຍເປັນຄົນບອກໃຫ້ຖອດສາຍໄຟ. ນ້ອງກະຖອດແຫຼະ. ໂທດ ໂທດ ໂທດ. ນ້ອງໄປກ່ອນເດີ. ຂໍໂທດອ້າຍ. ນ້ອງໄປກ່ອນເດີອ້າຍ. ນ້ອງຂໍໂທດຫຼາຍ ນ້ອງຂໍໂທດຫຼາຍ ນ້ອງຂໍໂທດຫຼາຍ. ບໍ່ໄດ້ ບໍ່ໄດ້. ເຮັດປາຕາຍ ຍັງໃຫ້ເຮົາມາມ້ຽນເອງອີກ ບໍ່ໄດ້. ທ່ານຜູ້ຊົມທີ່ເຄົາລົບ, ກໍຖືວ່າຄົບຖ້ວນກັນໄປສຳລັບການນຳສະເໜີເປັນຂໍ້ມູນຂ່າວສານຕ່າງໆ, ລວມໄປເຖິງສາລະຄວາມຮູ້ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ກັບບັນດາທ່ານໄດ້ຕິດຕາມຮັບຊົມກັນເປັນປະຈຳ. ມາຮອດຕອນນີ້ ເວລາຂອງທາງລາຍການໃກ້ຈະສິ້ນສຸດລົງແລ້ວ, ເຊິ່ງທ່ານຜູ້ຊົມສາມາດຕິດຕາມຮັບຊົມລາຍການໄຟຟ້າລາວເພື່ອການພັດທະນາ ທາງໂທລະພາບປ້ອງກັນຄວາມສະຫງົບ ລາວ PSTV ແລະ ນອກຈາກນັ້ນກໍຍັງສາມາດທີ່ຈະຕິດຕາມຂໍ້ມູນເພີ່ມຕື່ມໄດ້ທີ່ www.edl.com.la. ຂ້າພະເຈົ້າ ສົມພາພອນ ສຸວັນນາມ ພ້ອມດ້ວຍທີມງານ ລາທ່ານຜູ້ຊົມໄປກ່ອນ. ພົບກັນໄດ້ໃໝ່ໃນອາທິດໜ້າ. ສຳລັບມື້ນີ້ ສະບາຍດີ.